ສະຫຼອງສັດທາ ປະດັບປັນຍາບາລະມີ ເພີ່ມສ່ວນກຸສົນບຸນຍາລາສີ ແກ່ຄະນະທ່ານເຈົ້າພາບ ໂດຍສະເພາະແມ່ນຄອບຄົວບຸບຜາສຸດ ຄອບຄົວແສນສະໜິດ ແລະ ຫຼາຍໆຄອບຄົວທີ່ດັ່ງທ່ານມະຫາບາໄຊໄດ້ເອີ່ຍນາມມາແລ້ວນັ້ນ ພ້ອມດ້ວຍຄະນະສັດທາ ສ່ວນຍາດໂຍມ ຍາດສະໜິດມິດສະຫາຍທັງຫຼາຍ ໄດ້ມາປາລົບໃນການບວດໃນທາງພະພຸດທະສາສະໜາ ໂດຍສະເພາະຄອບຄົວບຸບຜາສຸດໄດ້ເສຍສະຫຼະລູກຫຼານ ຍາດສະໜິດມິດສະຫາຍເຂົ້າມາບວດ ມື້ວານນີ້ກໍໄດ້ບວດບັນພະຊາອຸປະສົມບົດ. ສັບໃນທາງພະພຸດທະສາສະໜາມີຢູ່ສາມຄຳທີ່ເຮົາທ່ານທັງຫຼາຍເຄີຍໄດ້ຍິນໄດ້ຟັງ ຄືບວດ, ບັນພະຊາ, ອຸປະສົມບົດ. ຄຳວ່າບວດນັ້ນແປວ່າເວັ້ນ ເພິ່ນວ່າເວັ້ນຊົ່ວ ທຳຄວາມດີ ທຳຈິດໃຈໃຫ້ຜ່ອງໃສ. ຄຳວ່າບວດທີ່ເຮົາເຄີຍເຫັນໃນຄຳວ່າບວດ ບວດ. ສອງ ບັນພະຊາ, ບັນພະຊາຄືການບວດເປັນຈົວ ບວດເປັນຈົວ ທີ່ເຮົາເອີ້ນວ່າຈົວ ຈົວ ຫຼືວ່າເຮົາໄດ້ຍິນກໍຄືບັນພະຊາ. ຄຳທີສາມກໍຄືອຸປະສົມບົດ. ອຸປະສົມບົດໝາຍເຖິງການເຂົ້າໃກ້ ຫຼືວ່າເຂົ້າເຖິງ ເຂົ້າມາໃກ້ໃນທາງພະພຸດທະສາສະໜາ. ປ່ຽນເປັນເພດສະພາວະຈາກຄົນທຳມະດາ ເປັນພະພິກຂຸໃນທາງພະພຸດທະສາສະໜາ ເພິ່ນວ່າອຸປະສົມບົດ. ດັ່ງເພິ່ນ ລູກຫຼານເພິ່ນໄດ້ອຸປະສົມບົດເປັນພະພິກຂຸມີສອງທ່ານ ສອງຄົນ ແລະກໍໄດ້ເປັນບັນພະຊາ ຫຼືວ່າເປັນຈົວມີສາມເນາະ ທີ່ເພິ່ນໄດ້ ເຮົາທ່ານທັງຫຼາຍໄດ້ມາປາລົບເຖິງໃນມື້ນີ້. ໃນເມື່ອເຮົາບວດແລ້ວ ເຮົາຈະໄດ້ຫຍັງໃນການບວດ? ອາດຕະມາພາບ ແລ້ວກໍໄດ້ທັງຄູແມ່ຄູບາອາຈານ ນັກປາດເພິ່ນໄດ້ຫຍໍ້ມາໃຫ້ເຫຼືອຢູ່ສີ່ປະການດ້ວຍກັນ ຄື ໜຶ່ງ ບວດຍົກລະດັບ ເພິ່ນວ່າ ບວດຍົກລະດັບຄືແນວໃດ? ເຊັ່ນມື້ວານນີ້ເບື້ອງຕົ້ນ ເພິ່ນກໍໄດ້ເປັນນາກເນາະ ເຮົາເອີ້ນວ່າເປັນນາກ ພໍ່ນາກ. ສາມ ບວດຍົກລະດັບຂຶ້ນມາອີກ ເປັນຈົວ ສຸດທ້າຍກໍຍົກມາເປັນພະພິກຂຸໃນທາງພະພຸດທະສາສະໜາ. ອັນນີ້ເພິ່ນວ່າ ທີ່ເຮົາໄດ້ເຫັນເປັນຮູບປະທຳ ທີ່ເຮົາໄດ້ເຫັນຢູ່ໃນປັດຈຸບັນນີ້ ຄວາມໝາຍເລິກໆເຂົ້າໄປອີກ ເຮົາກໍຍົກລະດັບຈິດລະດັບໃຈຂອງເຮົາໃຫ້ສູງຂຶ້ນ ມາຝັກໃຝ່ໃນທາງຄຸນງາມຄວາມດີໃນທາງພະພຸດທະສາສະໜາ. ບໍ່ແມ່ນແຕ່ສະເພາະຜູ້ບວດຢ່າງດຽວໄດ້ຍົກລະດັບ ແມ້ຄະນະສັດທາກຸສົນຍາດໂຍມ ຜູ້ເປັນພໍ່ເປັນແມ່ກໍເປັນພໍ່ພະແມ່ພະ ພໍ່ຈົວແມ່ຈົວ ອາວຈົວລຸງຈົວໄປຊະ ຍົກຂຶ້ນໄປຊັ້ນເນາະ. ອັນນີ້ເພິ່ນວ່າບວດຍົກລະດັບ ລະດັບຈິດລະດັບໃຈຂອງເຮົາເຂົ້າມາສູ່ພຸດທະສາສະໜາ ມາໃກ້ພຸດທະສາສະໜາ. ສອງ ບວດຂະຫຍັບຂະຫຍາຍ ເພິ່ນວ່າ ເຮົາໄດ້ເຂົ້າມາໃກ້ພະພຸດທະສາສະໜາ ເຂົ້າມາຮຽນຮູ້ພະພຸດທະສາສະໜາ ເຂົ້າມາເປັນທາຍາດຂອງພະພຸດທະສາສະໜາ. ໂດຍສະເພາະໃນທາງພະພຸດທະສາສະໜາ ເຮົາເຊື່ອໃນເລື່ອງຂອງກຳ. ກຳນີ້ເປັນສິ່ງສຳຄັນ. ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ. ໃນເມື່ອມີການບວດ ເຮົາກໍຖືວ່າເປັນການສ້າງຄຸນງາມຄວາມດີ ສ້າງກຳດີຂຶ້ນມາສູ່ໂຕເອງ ບຳເພັນຄຸນງາມຄວາມດີ. ເພິ່ນຈຶ່ງວ່າເປັນພີ່ເປັນນ້ອງໃນທາງພຸດທະສາສະໜາ ເຮົາມາສ້າງກຳຄຸນງາມຄວາມດີຮ່ວມກັນ. ດັ່ງເຮົາໄດ້ສູດມົນວ່າ ກຳມະພັນທຸ ກຳມະໂຍນິ ກຳມະປະຕິສະລະໂນ ເພິ່ນວ່າ ກຳເປັນເຜົ່າພັນ ກຳເປັນກຳເນີດ ກຳເປັນທີ່ເພິ່ງ. ນີ້ແຫຼະ ເຮົາໄດ້ມາທຳຄຸນງາມຄວາມດີຮ່ວມກັນ ແລະກໍເປັນພີ່ເປັນນ້ອງໃນທາງພະພຸດທະສາສະໜາ ເປັນທາຍາດຂອງພະພຸດທະສາສະໜາ ອຸປະຖຳຄ້ຳຊູໃນທາງພະພຸດທະສາສະໜາ. ຈຶ່ງວ່າເຮົາທ່ານທັງຫຼາຍ ຈຶ່ງວ່າປະການທີສອງ ກໍບວດຂະຫຍັບຂະຫຍາຍມາເປັນພີ່ເປັນນ້ອງໃນທາງພະພຸດທະສາສະໜາ. ອັນນີ້ເຮົາທ່ານທັງຫຼາຍໃນຂໍ້ທີສອງ ອານິສົງໃນການບວດ. ຂໍ້ທີສາມ ເພິ່ນວ່າ ບວດລຶບລາຍ. ບວດເຂົ້າມາແລ້ວລຶບລາຍຄືແນວໃດ? ຈາກທີ່ເຮົາຢູ່ກັບພໍ່ກັບແມ່ສະດວກສະບາຍ ຢູ່ບ້ານເຮົາກໍຢາກເຮັດຫຍັງກໍເຮັດຕາມຈິດຕາມໃຈ. ບວດເຂົ້າມາແລ້ວມີກົດລະບຽບ ມີວິໄນ ພະ ໂດຍເປັນຈົວກໍມີວິໄນ 10 ຂໍ້ ເປັນພະພິກສຸກໍມີ 227 ມີການປະພຶດປະຕິບັດໃນທາງພະພຸດທະສາສະໜາ ເຄັ່ງໃນສິນໃນທຳ ເພິ່ນວ່າ ມີໂອກາດສຶກສາພະທຳວິໄນໃນທາງພະພຸດທະສາສະໜາ ແລ້ວກໍມາສັ່ງສອນອອກຕົນຍາດໂຍມ. ອັນນີ້ແຫຼະເພິ່ນວ່າບວດແລ້ວຈະເຮັດຕາມຈິດຕາມໃຈບໍ່ໄດ້. ບວດເຂົ້າມາແລ້ວ ການໄປການມາ ການນຸ່ງຫົ່ມ ກິລິຍາມາລະຍາດຮຽບຮ້ອຍ ຈະໄປຈະມາ ຈະແລ່ນໄປຄືໂຍມນີ້ກໍບໍ່ໄດ້. ມີກົດລະບຽບ ເພິ່ນວ່າ ໂດຍສະເພາະຖ້າຜູ້ທີ່ເຂົ້າມາບວດແລ້ວ ກະທຳໃຫ້ເຮົາທ່ານທັງຫຼາຍເປັນຜູ້ດຳເນີນຕາມທຳຄຸນງາມຄວາມດີ ທຳບຸນທຳກຸສົນ ໄດ້ບຸນໄດ້ກຸສົນຮ່ວມກັນ. ອັນນີ້ຖືວ່າບວດລຶບລາຍ. ເພິ່ນວ່າລຶບລາຍກໍຄືລຶບພຶດຕິກຳທີ່ເຮົາບໍ່ດີເນາະ ສິ່ງທີ່ບໍ່ດີບໍ່ງາມ. ອັນນີ້ເພິ່ນວ່າປະການທີສາມ. ປະການທີສີ່ ບວດໝາຍກະຕັນຍູ ມຸ່ງສູ່ພະນິບພານ. ອັນນີ້ເປັນຫົວໃຈຂອງການບວດໃນທາງພະພຸດທະສາສະໜາ. ໝາຍກະຕັນຍູຄືເຮົາທ່ານທັງຫຼາຍໄດ້ເຂົ້າມາບວດໃນທາງພະພຸດທະສາສະໜາ. ບໍ່ແມ່ນວ່າບວດແລ້ວຈະເປັນກະຕັນຍູ ຈະຕອບບຸນແທນຄຸນພໍ່ແມ່ ບໍ່ໃຫ້ຕົກນະລົກນັ້ນ ບໍ່ແມ່ນເນາະ. ຫົວໃຈຂອງການບວດຄືບວດແລ້ວປະພຶດປະຕິບັດຕາມຫຼັກທຳຄຳສອນໃນທາງພະພຸດທະສາສະໜາ, ສຶກສາຮ່ຳຮຽນຢ່າງດີແລ້ວກໍໄດ້ໄປບອກຕໍ່ໃຫ້ພໍ່ໃຫ້ແມ່ຜູ້ທີ່ຍັງບໍ່ນັບຖືພະພຸດທະສາສະໜາ ກໍໃຫ້ນັບຖືພະພຸດທະສາສະໜາ. ຜູ້ຍັງບໍ່ມີສິນກໍໃຫ້ມີສິນ, ຜູ້ຍັງບໍ່ມີສັດທາກໍໃຫ້ມີສັດທາ. ອັນນີ້ແຫຼະເພິ່ນຈຶ່ງວ່າເປັນການບວດຕອບບຸນແທນຄຸນໃນທາງພະພຸດທະສາສະໜາ. ບວດເຂົ້າມາແລ້ວກໍນຳພາໃຫ້ຄະນະສັດທາອອກຕົນຍາດໂຍມ ໂດຍສະເພາະຄອບຄົວບຸບຜາສຸດ, ຄອບຄົວແສນສະໜິດ, ຄອບຄົວທຸກໆຄອບຄົວນີ້ ເຮົາທ່ານທັງຫຼາຍມາຢູ່ດ້ວຍກັນນີ້ 200-300 ກວ່າຊີວິດ ກໍຍ້ອນວ່າອາໄສການປາລົບການບວດໃນມື້ນີ້ ທີ່ຄອບຄົວບຸບຜາສຸດ, ຄອບຄົວແສນສະໜິດ ໄດ້ເສຍສະຫຼະລູກໆຫຼານໆມາບວດໃນທາງພຸດທະສາສະໜາ ກໍເຮັດໂອກາດໃຫ້ເຮົາທ່ານທັງຫຼາຍໄດ້ຄຸນງາມຄວາມດີ ທຳບຸນທຳກຸສົນ ໂດຍສະເພາະຜູ້ທີ່ລ່ວງລັບໄປແລ້ວ, ຜູ້ວາຍຊົນໄປແລ້ວ. ດັ່ງພໍ່ມະຫາເພິ່ນໄດ້ເອີ່ຍຊື່ມາຕັ້ງກອງບຸນໃຫ້ຕັ້ງ 10 ກອງ. ນີ້ຖືວ່າປາລົບໃນເລື່ອງຂອງການບວດ, ການທຳຄຸນງາມຄວາມດີໃນມື້ນີ້. ຖ້າເຮົາບໍ່ມີການບວດ, ງານເຫຼົ່ານີ້ກໍບໍ່ເກີດຂຶ້ນໄດ້. ອັນນີ້ແຫຼະເພິ່ນວ່າເປັນການຕອບບຸນແທນຄຸນ. ເຮົາທ່ານທັງຫຼາຍໄດ້ລະລຶກນຶກເຖິງວ່າຄຸນງາມຄວາມດີ ຜູ້ນີ້ໄດ້ໃຫ້ສິ່ງນີ້ແກ່ເຮົາ, ຜູ້ນີ້ໄດ້ກະທຳສິ່ງນີ້ແກ່ເຮົາ. ເຮົາໄດ້ຫວນລະລຶກຄຸນງາມຄວາມດີ ແລ້ວເຮົາກໍໄດ້ທຳອຸທິດສ່ວນບຸນກຸສົນ. ເຮົາໄດ້ທຳບຸນກຸສົນໃນມື້ນີ້ ເຮົາກໍອຸທິດໄປໃຫ້ ນີ້ເກີດເປັນບຸນເປັນກຸສົນ ເປັນການຕອບບຸນແທນຄຸນຄຸນງາມຄວາມດີ. ແລະ ໝາຍກະຕັນຍູມຸ່ງສູ່ພະນິບພານ. ເມື່ອວານນີ້ຖ້າຜູ້ໃດໄດ້ເຂົ້າໄປເຫັນໃນພິທີກຳໃນການບວດໃນທາງພະພຸດທະສາສະໜາ ກໍເພິ່ນໄດ້ສອນໃນຈົວ ຫຼືວ່າສອນນາກຜູ້ເຂົ້າໄປບວດວ່າ ສັບພະທຸກຂະນິສສະລະນະນິບພານະສະສິກະລະນັດຖາຍະ ເພິ່ນວ່າ ໃນເມື່ອເທີເຂົ້າມາບວດໃນທາງພະພຸດທະສາສະໜາແລ້ວ ທຳໃຫ້ທີ່ສຸດແຫ່ງທຸກ ເພິ່ນວ່າໃຫ້ໝົດຈົດ ໃຫ້ເຖິງພ້ອມ ໃຫ້ຢູ່ເໜືອຄວາມທຸກທັງປວງ ພາສາອັງກິດວ່າ beyond suffering ໃຫ້ຢູ່ເໜືອຄວາມທຸກ ໃຫ້ເຮົາຢູ່ເກີນ ໃຫ້ບໍ່ຍຶດຕິດ ເພິ່ນວ່າ. ອັນນີ້ຄືເປົ້າໝາຍສູງສຸດໃນທາງພຸດທະສາສະໜາ. ເວລາຈົວ ຫຼືວ່າພະເຂົ້າມາບວດໃນທາງພຸດທະສາສະໜາ ບວດເຂົ້າມາແລ້ວບວດໄດ້ຫຍັງ? ເຮົາກໍຕອບໄປເລີຍວ່າ ບວດເພື່ອຄວາມພົ້ນທຸກ. ນີ້ຄືເປັນເປົ້າໝາຍໃນທາງຂອງພະພຸດທະສາສະໜາ. ການທີ່ເຮົາທ່ານທັງຫຼາຍຈະປະພຶດປະຕິບັດໄດ້ໜ້ອຍໄດ້ຫຼາຍກໍຂຶ້ນຢູ່ບຸນບາລະມີເຮົາສ້າງ. ແຕ່ວ່າອັນນີ້ຄືເປັນຫຼັກຄວາມຈິງ ທີ່ເຮົາບວດເຂົ້າມາແລ້ວ ເຮົາຕ້ອງການຫຍັງ? ເປົ້າໝາຍເຮົາຄືຫຍັງ? ອັນນີ້ພະອຸປັດຊາເພິ່ນຈະໄດ້ບອກ ໄດ້ສອນ ໄດ້ເທດ. ສະນັ້ນ ການບວດໃນທາງພຸດທະສາສະໜາ ດັ່ງອາດຕະມາໄດ້ຍົກຫົວຂໍ້ໃນເບື້ອງຕົ້ນວ່າ ສາທຸໂຂ ປະພັດສານາມະ ການບວດນັ້ນແຫຼະເປັນສິ່ງທີ່ປະເສີດ. ປະເສີດໄດ້ແນວໃດ? ກໍປະເສີດດັ່ງອາດຕະມາໄດ້ຍົກມາໃນສີ່ຂໍ້ ຄື ໜຶ່ງ ບວດຍົກລະດັບ, ສອງ ບວດຂະຫຍັບຂະຫຍາຍ, ສາມ ບວດລຶບລາຍ, ສີ່ ບວດໝາຍກະຕັນຍູມຸ່ງສູ່ພະນິບພານ. ອາດຕະມາພາບຕາງໜ້າຄະນະສົງກໍຂໍອະນຸໂມທະນານຳຄະນະທ່ານເຈົ້າພາບທຸກໆຄົນ ອິມິນາ ກະຕະປຸນຍະວະເສນະ ດ້ວຍອຳນາດຄຸນງາມຄວາມດີ ບຸນກຸສົນບາລະມີ ທັງພໍ່ແມ່ຄູບາອາຈານທຸກອາດທຸກອົງ ບຸນກຸສົນບາລະມີ ທັງຄອບຄົວຜູ້ຜາສຸດ ຄອບຄົວແສນສະໜິດ ຕະຫຼອດຍາດສະໜິດມິດສະຫາຍທຸກໆທ່ານທີ່ໄດ້ບຳເພັນມາ ຕັ້ງແຕ່ອະດີດຕະຊາດຈົນຮອດເຖິງປັດຈຸບັນ ຈຶ່ງລວມກັນເປັນຕະບະເຕຊະພະລະວະປັດໄຈ ເປັນອຸປະນິໄສຕາມສົ່ງ ໃຫ້ຄະນະສັດທາອອກຕົນຍາດໂຍມທຸກໆຄົນທີ່ໄດ້ມາໃນສະຖານທີ່ແຫ່ງນີ້ກໍດີ ບໍ່ໄດ້ມາກໍດີ ຈົ່ງຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສາສົມບັດທຸກຄົນທຸກທ່ານເຖີດ. ເທສະນາປະລິໂຍສາເນ ໃນທ້າຍແຫ່ງສຸດພະສັດທຳມະເທສະນາ ກໍຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້ ເອວັງ ກໍມີດ້ວຍປະການດັ່ງນີ້ແລ. ສາທຸ. ລຳດັບຕໍ່ໄປ ເຊີນພໍ່ໄດ້ຄາລະວະ.